ຄົນ ຄລິບນີ້ກະຊິເຮັດຊຸບໜໍ່ລັນກິນພີ່ນ້ອງ. ໜໍ່ລັນນີ້ສາວແຍງເພິ່ນໃຫ້ມາເປັນອາທິດລະ ເພິ່ນແຊ່ແລ້ວກະເລີຍຍຸບມາປະມານກຳມືໜຶ່ງເນາະ. ຊິເຮັດຊຸບໃສ່ກັບຜັກຫວານ ຈະແມ່ນຜັກຫວານພີ່ນ້ອງ ເອົາມາເປັນອາທິດແລ້ວຍັງດີຢູ່ ເພາະວ່າມັນແບບເຮົາເກັບມາໃໝ່ໆເນາະພີ່ນ້ອງ ກະເລີຍວ່າມັນກະເລີຍບໍ່ຫ່ຽວປານໃດ ຍັງຄືວ່າຍັງສົດຢູ່ເນາະພີ່ນ້ອງ. ມີແຕ່ໝ່ອງກ້ານມັນຢາກດຳໆ. ອັນນີ້ກະແມ່ນຜັກຂະ ຊິຊຸບໃສ່ກັບໜໍ່ລັນເນາະ. ມື້ນີ້ກະບໍ່ໄດ້ໄປທາງໃດເນາະ ກະເລີຍຊິຊຸບຜັກກິນພີ່ນ້ອງ. ມາເດີ ມາກິນນຳກັນເດີ. ນີ້ນາງກະຊິທຸບເອົາເນາະພີ່ນ້ອງ ທຸບແລ້ວກະມາຕັດເປັນຕອນນ້ອຍໆ. ໜໍ່ລັນນີ້ເອົາມາຈາກເມືອງລາວເດີພີ່ນ້ອງ ສາວແຍງເພິ່ນສັ່ງມາເນາະ ມາແຕ່ຊຳເໜືອພຸ້ນແຫຼະນີ້ນະ. ເພິ່ນຕຽມຊິເອົາມາຂາຍຢູ່ ໃຜຢາກໄດ້ຕິດຕໍ່ຫາເພິ່ນໄດ້ເດີ. ໜໍ່ລັນນີ້ ໜໍ່ລັນ ທຸບເອົາມັນຈຶ່ງອ່ອນເນາະພີ່ນ້ອງ. ທຸບແລ້ວກະເອົາມາຈີກແບບຊີ້ ນີ້ເດ້ ອັນນີ້ກະຄືທຸບແລ້ວພີ່ນ້ອງ ແມ່ນາງກະຈະມາຈີກເນາະ ຈີກເປັນຕອນນ້ອຍໆ ນີ້ ຈຶ່ງຈະໄປຕົ້ມພີ່ນ້ອງ. ຕົ້ມໃຫ້ມັນອ່ອນໜ້ອຍໜຶ່ງ ແບບຊີ້. ຈາກທຸບໜໍ່ໄມ້ແລ້ວລະ ກະມາສ້ອມຜັກກັນພີ່ນ້ອງ ຜັກຫວານ ເອົາມື ເອົາສະບາຍ ອ່ອນໆກັນ. ເດັດຜັກຫວານແລ້ວ ແລ້ວກະເດັດຜັກກູດບາດນີ້ນະ ເດັດຜັກກູດໃສ່ພ້ອມ. ມີແຕ່ຍອດເປັນຕາແຊບເລີຍພີ່ນ້ອງ. ຜັກຂະ ຫອມ ບໍ່ແມ່ນເໝັນເດ້ ຫອມ. ໃສ່ຊິເລີຍ ອັນນີ້ ຕຽມເອົາໄປລວກແລ້ວກະຊຸບເດີບາດນີ້ພີ່ນ້ອງ. ເອົາໜໍ່ລັນລົງໄປຕົ້ມກ່ອນພີ່ນ້ອງ ດຽວກະເອົາຜັກລົງໃຫ້ມັນຟົດ. ນີ້ໜໍ່ນີ້ກະເລີ່ມສຸກລະ ອ່ອນລະເດ້ພີ່ນ້ອງ. ນາງກະຊິເອົາຜັກລົງເລີຍ. ອັນນີ້ກະຄືຜັກລ້າງສະອາດຮຽບຮ້ອຍແລ້ວ ລວກໃຫ້ມັນສຸກ. ປິ່ນກ່ອນ ເລີ່ມຫອມລະ ຫອມຜັກຂະພີ່ນ້ອງ. ໃນລະຫວ່າງທີ່ລວກຜັກຢູ່ນັ້ນ ນາງກະຊິມາຕຳຂ່າກ່ອນເນາະພີ່ນ້ອງ ຕຳຂ່າແລ້ວກະໝົກຜັກບົ່ວຜັກທຽມຕຳໃສ່ນຳພີ່ນ້ອງ. ເອົາຂ່າລົງໄປຕຳກ່ອນ ເພາະວ່ານາງ ຊຸດນີ້ນາງຈະບໍ່ໃສ່ຂີງເນາະ ຕຳໃສ່ຂ່າພີ່ນ້ອງ. ຊຸບຜັກເຮັດແບບໄທເໜືອ ເພິ່ນຊິໃສ່ຂ່າເນາະ ຈະບໍ່ໃສ່ຂີງ ເພາະວ່າເນາະ ຊຸບໜໍ່ລັນຕ້ອງໃສ່ຂ່າເນາະ ມັນຈຶ່ງແຊບ. ນີ້ ຫຼັງຈາກຕຳຂ່າແລ້ວ ແລ້ວກະເອົາຜັກບົ່ວຜັກທຽມ ອັນນີ້ກະຄືຜັກບົ່ວຜັກທຽມປີ້ງແລ້ວຮຽບຮ້ອຍເນາະ ມີໝາກເຜັດພ້ອມ ວ່ານາງຊິໃສ່ໝາກເຜັດຜົງນຳ ກະເລີຍໃສ່ໜ້ອຍໜຶ່ງ ໝາກເຜັດປະມານນີ້. ຕຳເຂົ້າໄປ ເຄື່ອງປຸງກະບໍ່ໄດ້ມີຫຍັງເນາະ ມີແຕ່ແປ້ງນົວກັບເກືອ ເກືອລົງໄປ. ນາງຈະບໍ່ໃສ່ປາແດກເນາະ ໃສ່ນ້ຳປາເອົາພີ່ນ້ອງ. ນີ້ ນ້ຳປາສີດລົງໄປເລີຍ ຮຽບຮ້ອຍ. ໄປເບິ່ງຜັກ ຜັກກະພໍດີສຸກພີ່ນ້ອງ ດຽວເອົາໄປລ້າງນ້ຳເຢັນກ່ອນ. ນີ້ກະຄືລ້າງນ້ຳເຢັນ ລ້າງນ້ຳເຢັນແລ້ວກະໃຫ້ມັນສະເດັດນ້ຳກ່ອນ ບີບໃຫ້ນ້ຳອອກພີ່ນ້ອງ. ວ່ານາງເຮັດແບບໃຫ້ມັນແຫ້ງຫັ້ນນະ ບໍ່ໃຫ້ມັນມີນ້ຳ ເປັນແບບຊຸບຜົງພີ່ນ້ອງ. ນາງກະບີບແລ້ວກະເນັ່ນໃຫ້ນ້ຳມັນອອກກ່ອນເນາະ. ນີ້ ປັ່ນນ້ຳຮຽບຮ້ອຍແລ້ວກະມາຖອກໃສ່ຊາມບາດນີ້ ຕຽມຊຸບ. ຈັດການສຸບຜັກເດີບັດນີ້ພີ່ນ້ອງ. ຊາວໄປໜ້ອຍໜຶ່ງ ດຽວເອົາໝາກເຜັດຜົງໃສ່. ນີ້ ຈາມເລີຍບັດນີ້. ສຸບຜັກ ສຸບຜັກ ສຸບໜໍ່ລັນ ໃສ່ຜັກຂະ ຜັກຂະ ຜັກຫວານເດີພີ່ນ້ອງເດີ. ນີ້ ຫອມໆ ຊີມເດີບັດນີ້. ແຊບບໍ່? ພໍດີ ພໍດີແຊບ. ແຊບເດີ ສຸບໜໍ່ລັນໃສ່ຜັກຂະ ໃສ່ຜັກຫວານ ຜັກກູດພ້ອມ. ນີ້ ແລ້ວລະເດີ.